ພົນຈັດຕະວາ ຄອນສະຫວັນ ສົມພະໄຊ ກຳມະການສູນກາງພັກ, ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເຂົ້າຮ່ວມກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງແຜນການວຽກງານຈຸດສຸມປີ 2026 ຂອງວິທະຍາຄານການເມືອງປ້ອງກັນຄວາມສະຫງົບ ໃນວັນທີ 19 ກຸມພາ 2026. ທ່ານໄດ້ໃຫ້ທິດຊີ້ນຳຄະນະພັກ, ຄະນະອຳນວຍການ ແລະ ຄູອາຈານ ຕ້ອງເປັນແບບຢ່າງດ້ານຄຸນສົມບັດປະຕິວັດ, ຖືເອົາການສຶກສາອົບຮົມການເມືອງແນວຄິດເປັນບຸລິມະສິດ, ພ້ອມທັງເອົາໃຈໃສ່ຄົ້ນຄວ້າວິທະຍາສາດໃໝ່ໆ ແລະ ປັບປຸງຊີວິດການເປັນຢູ່ໃຫ້ດີຂຶ້ນ. ສຳລັບນັກສຶກສາ ແມ່ນໃຫ້ຕັ້ງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງໃຫ້ໜັກແໜ້ນ, ມີລະບຽບວິໄນເຂັ້ມງວດ ແລະ ຮູ້ຈຳແນກມິດສັດຕູຢ່າງຈະແຈ້ງ. ນອກຈາກນີ້, ທ່ານຍັງໄດ້ເນັ້ນໃຫ້ທົ່ວວິທະຍາຄານ ຈົ່ງສືບຕໍ່ເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ເຊີດຊູຄວາມຮັບຜິດຊອບຕໍ່ໜ້າທີ່ການເມືອງໃຫ້ສູງກວ່າເກົ່າ, ເດັດດ່ຽວ, ສະກັດກັ້ນ ແລະ ຕ້ານທຸກປາກົດການຫຍໍ້ທໍ້ທີ່ຈະມາກະທົບຕໍ່ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍພາຍໃນວິທະຍາຄານ, ພ້ອມທັງຕັ້ງໜ້າຜັນຂະຫຍາຍບັນດາມະຕິ, ຄຳສັ່ງ ແລະ ແຜນພັດທະນາຕ່າງໆຂອງພັກ-ລັດ ໃຫ້ປາກົດຜົນເປັນຈິງ, ເພື່ອກາຍເປັນກຳລັງຫຼັກແຫຼ່ງທີ່ເຂັ້ມແຂງ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ.